ຕາງໜ້າໃຫ້ຄະນະປະທານ, ຂ້າພະເຈົ້າຂໍອະນຸຍາດເປີດງານພົບປະຕັ້ງຄ້າຍເຍົາວະຊົນຄັ້ງທີ 6 ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ສຶກສາ, ນຳໃຊ້ວິທະຍາສາດ ແລະ ເຕັກໂນໂລຊີໃນການຫັນສູ່ຄວາມທັນສະໄໝ. ໃກ້ຈະເລີ່ມຕົ້ນ, ເລີ່ມຕົ້ນ, ເລີ່ມຕົ້ນ, ເລີ່ມຕົ້ນ! ຂໍສະແດງຄວາມຍິນດີຕ້ອນຮັບທຸກໆທ່ານເຂົ້າສູ່ພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດ ຄັ້ງທີ 6 ທີ່ນະຄອນຫຼວງວຽງຈັນໄດ້ເປັນເຈົ້າພາບໃນຄັ້ງນີ້. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວວິທະຍຸກະຈາຍສຽງແຫ່ງຊາດລາວ ນຳພາທ່ານມາເບິ່ງບັນຍາກາດພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງທີ 6 ທີ່ສະໜາມກິລາຫຼັກ 16 ນະຄອນຫຼວງວຽງຈັນ, ເຊິ່ງກິດຈະກຳດັ່ງກ່າວແມ່ນໄດ້ເລີ່ມຈັດຕັ້ງປະຕິບັດມາແຕ່ວັນທີ 9 ພະຈິກເປັນຕົ້ນມາ ແລະ ໃນຕອນເຊົ້າຂອງມື້ນີ້ເນາະ ກໍໄດ້ມີການວາງກະຕ່າດອກໄມ້ຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານ. ຕໍ່ຈາກນັ້ນກໍມີການຈັດກິດຈະກຳຕ່າງໆ ພາຍໃຕ້ຫົວຂໍ້ການຮັກສາສິ່ງແວດລ້ອມ, ການແຂ່ງຂັນການນຳສະເໜີຜົນຮ້າຍຕ້ານ ແລະ ສະກັດກັ້ນບັນຫາສິ່ງເສບຕິດ ແລະກະການຂັບຂີ່ທີ່ວ່າປອດໄພຢູ່ທ້ອງຖະໜົນເນາະ ແລະ ນອກຈາກນັ້ນກໍຍັງມີກິດຈະກຳອື່ນໆຕື່ມອີກ. ສຳລັບຕອນແລງເນາະ ກໍມີພິທີເປີດການພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງທີ 6 ຂຶ້ນຢ່າງເປັນທາງການ. ພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ຈັດຂຶ້ນໃນຕອນແລງຂອງວັນທີ 10 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ບັນດາການນຳຈາກຊາວໜຸ່ມ 17 ແຂວງທົ່ວປະເທດ, ສະມາຊິກຊາວໜຸ່ມ, ຫຼານນ້ອຍເຍົາວະຊົນ ແລະ ແຂກຮັບເຊີນ. ທ່ານ ຫຸມແພງ ສີສົມບັດ ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ໃນນາມເຈົ້າພາບ ໄດ້ລາຍງານໃຫ້ຮູ້ວ່າ ການຈັດງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນ ໄດ້ເລີ່ມຂຶ້ນນັບແຕ່ວັນທີ 9 ພະຈິກເປັນຕົ້ນມາ ພາຍໃຕ້ຫົວຂໍ້ ເຍົາວະຊົນຍຸກໃໝ່ ໃສ່ໃຈສິ່ງແວດລ້ອມສີຂຽວ, ສົ່ງເສີມຍຸດທະສາດການສຶກສາ, ນຳໃຊ້ວິທະຍາສາດ ແລະ ເຕັກໂນໂລຊີ ໃນການຫັນສູ່ຄວາມທັນສະໄໝ. ງານຕັ້ງຄ້າຍເຍົາວະຊົນເປັນການຫວນຄືນມູນເຊື້ອຄວາມຮັບຮູ້ຂອງອົງການຈັດຕັ້ງເຍົາວະຊົນທັນວາ, ແມ່ນອົງການຈັດຕັ້ງໜຶ່ງຂອງພັກ, ເປັນອົງການຈັດຕັ້ງສູງສຸດຂອງເດັກນ້ອຍລາວບັນດາເຜົ່າ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີໜ້າທີ່ເຕົ້າໂຮມຄວາມສາມັກຄີເອົາຫຼານນ້ອຍເຍົາວະຊົນ, ອະນຸຊົນ ນັບແຕ່ 9 ຫາ 14 ປີໃນທົ່ວປະເທດ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 2,000 ກວ່າຄົນ. ໃນພິທີຄັ້ງນີ້ ບັນດາຜູ້ເຂົ້າຮ່ວມຮັບຊົມຍັງໄດ້ຊົມການສະແດງສິລະປະວັນນະຄະດີ, ການສະແດງເດີນສວນສະໜາມບັນດາກ້ອນກຳລັງຕ່າງໆ ຄື ກ້ອນກຳລັງກອງດຸລິຍາງເຍົາວະຊົນ, ກ້ອນກຳລັງທຸງຊາດ, ທຸງທິວ, ທຸງເຍົາວະຊົນທັນວາ, ກ້ອນກຳລັງອະນຸຊົນ, ສະມາຊິກຊາວໜຸ່ມ, ແມ່ຍິງ, ກຳມະບານ, ແພດໝໍ, ຄູອາຈານ, ກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກ້ອນກຳລັງເຍົາວະຊົນບັນດາແຂວງໃນທົ່ວປະເທດ. ງານຕັ້ງຄ້າຍເຍົາວະຊົນໃນຄັ້ງນີ້ ເປັນການຫວນຄືນມູນເຊື້ອຄວາມຮັບຮູ້ຂອງອົງການຈັດຕັ້ງເຍົາວະຊົນທັນວາ, ແມ່ນອົງການຈັດຕັ້ງໜຶ່ງຂອງພັກ, ເປັນອົງການຈັດຕັ້ງສູງສຸດຂອງໜຸ່ມນ້ອຍລາວບັນດາເຜົ່າ, ເຊິ່ງມີໜ້າທີ່ເຕົ້າໂຮມຄວາມສາມັກຄີເອົາຫຼານນ້ອຍເຍົາວະຊົນ, ອະນຸຊົນ ນັບແຕ່ອາຍຸ 9 ຫາ 14 ປີ ໃນທົ່ວປະເທດ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 2,000 ກວ່າຄົນ. ງານຕັ້ງຄ້າຍຂອງພວກເຮົາແມ່ນເພື່ອຝຶກຝົນຫຼໍ່ຫຼອມສະມາຊິກເຍົາວະຊົນ ໃຫ້ກາຍເປັນກຳລັງແຮງທີ່ເຂັ້ມແຂງຂອງປະເທດຊາດ, ກາຍເປັນຜູ້ສືບທອດ ເສີມຂະຫຍາຍມູນເຊື້ອອັນດີງາມຂອງບັນພະບຸລຸດ ເພື່ອປະກອບສ່ວນສະຕິປັນຍາ ເຫື່ອແຮງຂອງຕົນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ໃຫ້ກາຍເປັນລູກຮັກຫຼານແພງຂອງພໍ່ແມ່, ນັກຮຽນດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດຂອງພັກ, ລັດ ແລະ ເປັນພົນລະເມືອງດີຂອງປະເທດຊາດ. ງານພົບປະຕັ້ງຄ້າຍເຍົາວະຊົນຄັ້ງທີ 6 ນີ້ ຈະໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ທາງດ້ານກິດຈະກຳຕ່າງໆ, ບໍ່ວ່າຈະເປັນກິດຈະກຳແລກປ່ຽນ ແລະ ກິດຈະກຳແຂ່ງຂັນ. ບັນດາກິດຈະກຳຕ່າງໆທີ່ກ່າວມານັ້ນ ແມ່ນແນໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກເຍົາວະຊົນ ກາຍເປັນລູກຫຼານທີ່ດີຂອງພໍ່ແມ່, ພົນລະເມືອງທີ່ດີຂອງຊາດ, ເປັນຜູ້ສືບທອດຂອງພັກ ແລະ ເປັນຜູ້ສືບຕໍ່ປະຕິບັດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນການຈັດຕັ້ງຜັນຂະຫຍາຍມະຕິຂອງສູນກາງພັກ. ຕາງໜ້າໃຫ້ຄະນະປະທານ, ຂ້າພະເຈົ້າຂໍອະນຸຍາດເປີດງານພົບປະຕັ້ງຄ້າຍເຍົາວະຊົນຄັ້ງທີ 6 ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ພ້ອມນີ້ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ເນັ້ນໜັກໃຫ້ຊາວໜຸ່ມເຍົາວະຊົນເອົາໃຈໃສ່ສຶກສາຮ່ຳຮຽນ, ກາຍເປັນຄົນດີ, ມີຄວາມຮູ້ຄວາມສາມາດ, ເປັນໜໍ່ແໜງຂອງປະເທດຊາດ, ເພື່ອເປັນການນຳຮຸ່ນສືບຕໍ່ໃນການພັດທະນາປະເທດຕໍ່ໄປ. ແລະ ໃນຕອນທ້າຍພິທີ, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ມີຄຳເຫັນໃຫ້ຊາວໜຸ່ມເຍົາວະຊົນທີ່ໄດ້ມີໂອກາດເຂົ້າຮ່ວມໃນງານຄັ້ງນີ້ ຈົ່ງພ້ອມກັນຍາດແຍ່ງ, ພ້ອມກັນແບ່ງປັນບົດຮຽນເຊິ່ງກັນແລະກັນ, ສ້າງຄວາມສາມັກຄີ, ຊ່ວຍເຫຼືອເພື່ອນດ້ວຍກັນ, ພ້ອມທັງຕ້ອງໄດ້ເອົາໃຈໃສ່ປະຕິບັດຫ້າຫຼັກມູນ ແລະ ສີ່ບຸກທະລຸຂອງການສຶກສາຂອງລາວ ໄປໝູນໃຊ້ໃນຊີວິດຕົວຈິງ. ນອກຈາກນີ້, ຄະນະປະທານຍັງໄດ້ທ່ຽວຊົມຄ້າຍເຍົາວະຊົນທັນວາ ທີ່ນ້ອງນ້ອຍເຍົາວະຊົນຕາງໜ້າຈາກບັນດາແຂວງທົ່ວປະເທດ ພ້ອມກັນສ້າງຈຳລອງ ແລະ ວາງສະແດງຂຶ້ນ. ການຣີໄຊເຄິລ ໂດຍ ແລະ ກໍຈະມີແຜ່ນຜ້າ. ທ່ານຜູ້ຊົມ, ແລະ ນັ້ນກໍແມ່ນພາບບັນຍາກາດພິທີເປີດງານພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງທີ 6 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ. ມາຮອດນີ້ ທີມງານຂ່າວວິທະຍຸກະຈາຍສຽງແຫ່ງຊາດລາວ ລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສະບາຍດີ.